ແຕ່ແປນແຜ່ນແປ້ງ ເພິ່ນບໍ່ໄດ້ຕີລີດເອົາກໍໄດ້. ລອງມາຊີມເບິ່ງ ບາງທີອາດຈະຖືກປາກຫຼາຍໆຄົນ. ຮຽນຈົບມາບໍ່ມີວຽກ ຊິໄປເປີດຮ້ານໂຣຕີ ໂດດເລີຍເດີ. ສະບາຍດີ ມື້ນີ້ກໍຄືຮ່າງກາຍຕ້ອງການຂອງຫວານ ກໍເລີຍຊິມາກິນໂຣຕີ ແຕ່ວ່າມື້ນີ້ຊິເປັນການກິນໂຣຕີແບບບໍ່ທຳມະດາ ກໍຄືຊິມາທ້າເຈົ້າຂອງຮ້ານໂຣຕີເຮັດໂຣຕີແຂ່ງກັນວ່າຂອງໃຜຊິແຊບ ຂອງໃຜຊິແຊບ ມັນຈະອອກມາໜ້າຕາດີດ້ວຍກັນແບບ ແຕ່ວ່າຂໍບອກໄວ້ກ່ອນວ່າ ເປັນການເຮັດໂຣຕີຄັ້ງແລກ ບາງທີກະຊິຟຸກກະໄດ້ ແບບຟຸກໄດ້ເຮັດແບບຂອງລາວ. ດຽວເປັນຈັ່ງໃດໄປຕາມໄປເບິ່ງເລີຍ ກໍຄືດຽວເຮົາຊິມາສັ່ງໂຣຕີເລີຍເນາະ ອັນໜຶ່ງເຮົາຊິໃຫ້ເພິ່ນເຮັດໃຫ້ ອີກອັນໜຶ່ງເຮົາຊິເຮັດເອງ. ເອົາໂຣຕີອັນໜຶ່ງກໍເປັນໂຣຕີຊັອກໂກແລັດ ຊັອກໂກແລັດ ໂດຍຊັອກໂກແລັດກ້ວຍ ຊັອກໂກແລັດ. ມາເຮັດເປີດຮ້ານດົນແລ້ວອະ? ດົນແລ້ວ ຫຼາຍປີ? ປະມານເດືອນໜຶ່ງ ວັນທີ 1 ກໍເປີດ. ອໍ ເດືອນໜຶ່ງ ວັນທີ 1 ເປັນຄົນປະເທດໃດ? ອິນເດຍ. ອິນເດຍເລີຍຫວາ? ອໍຣິຈິນໍ. ອິນເດຍ. ເອົາລົງຢູທູບ. ຮະ? ເອົາລົງຢູທູບ ເປັນວິດີໂອ. ຢູທູບບໍ? ຢູທູບ. ດຽວເບິ່ງໂຣຕີເພິ່ນ. ເຫັນເຈົ້າຂອງຮ້ານແລ້ວ ເປັນຈັ່ງໃດ? ສູ້ເຈົ້າຂອງຮ້ານໄດ້ບໍ່? ບໍ່ໄຫວ. ດຽວບາງທີຟຸກ ບາງທີຟຸກ. ເອົາເນາະ ຖ້າໃຜສົນໃຈໂຣຕີແຊບໆເນາະ ມາຊື້ທີ່ຮ້ານເພິ່ນໄດ້ເນາະ ຮ້ານໂຣຕີຮັກເນາະ ຢູ່ກົງກັນຂ້າມກັບທຸກຢ່າງ 3000 ຫຼືວ່າຮ້ານອັນ LK Chicken ຢູ່ຮ່ອມ ເປັນຮ່ອມເຂົ້າມາທາງສະພາ ເຂົ້າໄປໂຮງຮຽນກົດໝາຍດອນນົກຂຸ້ມ. ຮ້ານຈະຢູ່ເບື້ອງຊ້າຍມືເນາະ ຊື່ຮ້ານວ່າໂຣຕີຮັກ. ແລ້ວແລ້ວ. ວ້າວ. ແນມສູດຢູ່ແລ້ວເນາະ. ດຽວມາລອງເຮັດເອງເລີຍ. ຮອດຄິວແລ້ວ ຮອດຄິວແລ້ວ. ກ່ອນອື່ນໝົດຕ້ອງແຕະແປ້ງກ່ອນ. ແມ່ຄ້າໃໝ່. ໃຜແຕ່ແປນແຜ່ນແປ້ງ ເພິ່ນບໍ່ໄດ້ຕີລີດເອົາກໍໄດ້. ວ້າວ ໄດ້ຢູ່. ໃສ່ກ່ອນ. ວ້າວ ສວຍງາມ. ເບິ່ງສີໜ້າເກັ່ງຂະໜາດເຈົ້າ. ບໍ່ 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 ເປັນຄົນ ໄວໆ ໄວໆ ໄວ. ໄດ້ບໍ່? ເອົາອອກເລີຍເຫ ລອ? ຍັງ ຍັງ ຍັງ. ຽວບໍ່? ເອົາແລ້ວແຕ່ເຊຟເລີຍເນາະ ເຊຟໃຫ້ຈັກໜ່ວຍເອົາເທົ່ານັ້ນແຫຼະ. ດຽວໄປຊີມເບິ່ງວ່າຂອງໃຜຊິແລ້ວກັນ. ເຢ້ ວັນນີ້ເຮົາຊິມາຊີມເບິ່ງ ເບິ່ງຈາກໜ້າຕາເນາະ ໃຫ້ທ່ານຜູ້ຊົມເປັນຄົນຕັດສິນເລີຍວ່າຂອງໃຜງາມກວ່າກັນ. ອັນນີ້ຂອງເຈົ້າຂອງຮ້ານ ສ່ວນອັນນີ້ເປັນຂອງປີ້ ຄືທີ່ເຮັດອອກມາໄດ້ກໍຍ້ອນວ່າແບບໂລຕີເພິ່ນບໍ່ໄດ້ຕີ ແຕ່ວ່າລິ້ງໆເອົາ ສະນັ້ນກໍເລີຍແບບໂຊກດີນິດໜຶ່ງເຮັດອອກມາໄດ້. ດຽວຊິມາຊີມເບິ່ງວ່າຂອງໃຜຊິແບບກວ່າກັນ. ເລີ່ມຈາກຂອງເຈົ້າຂອງຮ້ານກ່ອນຊະ. ເຮົາຕ້ອງໃສ່ໄສ້ກ້ວຍ. ນີ້ໃຫ້ເບິ່ງກ່ອນຂອງເພິ່ນ. ກິນເລີຍເດີ. ເປັນຈັ່ງໃດ ເປັນຈັ່ງໃດ? ແປ້ງເພິ່ນມັນຈະເປັນໜຶບໆ ໜຶບໆ ນຸ້ມ. ມັນຄ້າຍໆ ແປ້ງເພິ່ນຄ້າຍໆ ຈະເຮັດພິຊຊາໄດ້ເລີຍ ແຕ່ວ່າເປັນພິຊຊາບາງໆ. ນຸ້ມໆ ແຊບອະ ເປັນຄ້າຍໆ ແບບ ຄ້າຍໆ ຊິເອົາມາແປ້ງເຮັດພິຊຊາ ແຕ່ວ່າມັນຊິຫວານກວ່າພິຊຊາຂຶ້ນມາໜ້ອຍໜຶ່ງ ແລ້ວມັນຊິບາງໆ ກອບ ຄ້າຍໆ ແບບແປ້ງຈຳພວກເຮລຕີນະ. ດຽວມາຊີມຂອງປີ້ເບິ່ງ ອັນນີ້ກໍຈະແຊບໃດ໋. ອັນນີ້ຂອງປີ້. ໂອເຄລະ ແຕ່ວ່າມັນຂຶ້ນກັບຄົນມັກ ດຽວລອງມາຊີມເບິ່ງ ບາງທີອາດຈະຖືກປາກຫຼາຍໆຄົນ. ຖ້າໃຜມັກກິນໂຣຕີສະໄຕອິນເດຍແທ້ໆເນາະ ລອງມາຊີມທີ່ຮ້ານໄດ້ເນາະ. ຮ້ານໂຣຕີຮັດ ຄ້າຍໆ ພິຊຊາຮັດ ຊື່ໆ ງ່າຍໆ ຄືທາງເຂົ້າມາກໍຄືທາງການກຸ້ງ ຄັນມາແຕ່ທາງສະພາຊິຢູ່ເບື້ອງຊ້າຍມື. ແຕ່ຂໍບອກເລີຍວ່າເພິ່ນບໍ່ໄດ້ສະປອນເຊີເຮົາ ແລ້ວບັງເອີນມາຂໍເຮັດນຳເພິ່ນ ເພິ່ນກໍເລີຍໃຫ້ເຮັດ ແລ້ວກໍເລີຍມາທ້າເພິ່ນເຮັດວ່າຂອງໃຜຊິດີກວ່າກັນ. ດຽວມາກິນຕໍ່ເລີຍ. ພູມໃຈໃນຝີມືຕົວເອງເນາະ. ເປີດຮ້ານເລີຍບໍ່? ບໍ່ລອດ. ຊື້ແຟຣນໄຊສ໌ແລ້ວໄປເປີດ ໄດ້ບໍ່? ຂາຍບໍ່? ຂາຍແຟຣນໄຊສ໌ບໍ່? ຢາກໃຫ້ຕາກ້ອງຊີມຝີມື. ຕາກ້ອງໄປບໍ່ເຄີຍໄດ້ກິນນຳຈັກເທື່ອ ອັນແຊບໆນີ້. ຕອນອັນອີ່ຫຍັງເນາະ ເສສວນເອງກໍກິນນຳຢູ່. ໃຫ້ກ່ອນ ດຽວໃຫ້ຕາກ້ອງຊີມ. ອຶບ ເປັນຈັ່ງໃດ? ແຊບບໍ່? ໃຊ້ໄດ້ຢູ່. ດຽວມື້ໜ້າຮຽນຈົບມາບໍ່ມີວຽກຊິໄປເປີດຮ້ານໂຣຕີ ໂດດເລີຍເດີ. ໄດ້ຢູ່ເຈົ້າ. ເຈົ້າ ມາຮອດນີ້ແລ້ວ ເຮົາກໍມາຕັດສິນກັນເລີຍວ່າຂອງໃຜແຊບກວ່າກັນ. ຄັນຊິເວົ້າໂດຍລວມໆແລ້ວກະໂອເຄຄືກັນ. ຄັນຊິເວົ້າເລື່ອງໜ້າຕາ ແຕ່ລະຄົນກໍໜ້າຈະເຫັນລະ. ເອົາຂອງເພິ່ນໜ້າຕາດີກວ່າ. ບໍ່ມີຫຍັງ ຂອງເຮົາຄັ້ງແລກເດ້ ສ່ຳນີ້ກໍຖືວ່າໂອເຄເນາະ. ວ່າບໍ່? ໜ້າຕາຈັງເນາະ. ໂດຍ. ເຫັນບໍ່ ຂັບຈ້າງມາເລີຍຄ່ະ. ໂດຍລວມແລ້ວກະຍົກໃຫ້ເຈົ້າຂອງຮ້ານເພິ່ນ ເພາະວ່າທີ່ເຮົາເຮັດໄດ້ແບບນີ້ກໍຍ້ອນ ສະຫຼຸບກໍຄືໃຫ້ເຈົ້າຂອງຮ້ານ. ເອົາ ເຮົາຊິບໍ່ຕົວະ ເຮົາຊິບໍ່ຕົວະຄົນເບິ່ງ. ຖ້າໃຜມາຮ້ານລາວ ຂໍລາວເຮັດ ລາວກໍອະນຸຍາດໃຫ້ເຮັດ ລາວໃຈດີເນາະ. ແມ່ນ ລາວໃຈດີ ໃຈດີ. ລາວເວົ້າພາສາລາວໄດ້ ລາວມາຢູ່ຕັ້ງປີ 2005 ພຸ້ນນະ ແລ້ວລາວກະໃຈດີ ກໍຄືບໍລິການແບບເຮັດໄດ້ ລາວກໍບອກວ່າ ຄັນບໍ່ໄດ້ກໍເຮັດໃໝ່ກໍໄດ້ ວ່າຊີ້. ແຕ່ກໍຄືສອງອັນນີ້ກໍຄືເຮົາຈ່າຍເງິນເດີ. ບາຍບາຍ. ລືມກົດໄລກົດແຊ ແລ້ວຢາກໃຫ້ໄປກິນອີ່ຫຍັງ ຫຼືວ່າຢາກໃຫ້ເຮັດອີ່ຫຍັງກໍຢ່າລືມຄອມເມັນມາເດີ ດຽວຊິອ່ານທຸກຄອມເມັນ. ແລ້ວກໍດຽວຕອນນີ້ຈົບໄປຄລິບກິນຕອນນີ້ກ່ອນ ບາຍບາຍ.